ບາຍດີ ສະບາຍດີຊາວເນັດທຸກທ່ານ. ມື້ນີ້ພົບກັບຂ້ອຍ ຄອນສະຫວັນ ຈາກຊ່ອງໄອທີສາລະ. ມາໃນຄລິບນີ້ ຂ້ອຍຈະມາແນະນຳວິທີການຕັ້ງໃຫ້ເຄື່ອງຄອມພິວເຕີປິດເຄື່ອງໂດຍອັດຕະໂນມັດ ໂດຍທີ່ເຮົາບໍ່ຕ້ອງນັ່ງຖ້າປິດເຄື່ອງໃຫ້ມັນໃນເວລາທີ່ຈຳເປັນ ທີ່ເຮົາບໍ່ຢາກຈະມາປິດເຄື່ອງ ເຮົາຢາກໃຫ້ມັນປິດໂດຍອັດຕະໂນມັດນີ້ ກະເຮັດໄດ້ຄືກັບຢູ່ໃນໂທລະສັບເນາະ. ແຕ່ວ່າຢູ່ໃນຄອມພິວເຕີນີ້ ມັນຈະໃຊ້ຟັງຊັນ ຫຼືວ່າໃຊ້ຄຳສັ່ງແບບນີ້. ເຮົາມາຕິດຕາມກັນເລີຍ. ກ່ອນອື່ນໝົດໃຫ້ທ່ານໃນວິນໂດ 10 ເນາະ, ຂ້ອຍກໍບໍ່ແນ່ໃຈວ່າວິນໂດອື່ນຈະມີຄືກັນ ຈະໃຊ້ໄດ້ຄືກັນບໍ່ ກໍບໍ່ແນ່ໃຈເນາະ, ແຕ່ວ່າວິນໂດ 10 ນີ້ໄດ້ແນ່ນອນເນາະ. ໃຫ້ທ່ານເຂົ້າມາທີ່ປຸ່ມຄົ້ນຫາ ແລ້ວພິມຄຳວ່າ ພິມຕົວອັກສອນ CMD Command Prompt ໃຫ້ມັນອອກ Command Prompt. ຫຼັງຈາກນີ້ໃຫ້ທ່ານພິມຄຳວ່າ Shutdown Shutdown ແລ້ວແທັບບາດໜຶ່ງ ລົບ S ແທັບ ລົບ F ແທັບ ລົບ T ແທັບບາດໜຶ່ງ. ມາຮອດນີ້ເຫຼືອແຕ່ເຮົາຈະໃສ່ເວລາເນາະ, ເຮົາຈະໃສ່ເວລາລົງໄປວ່າຈະໃຫ້ມັນ ຕໍ່ຈາກນີ້ໄປໃຫ້ມັນຈັກນາທີ ຈັກຊົ່ວໂມງ ມາໃຫ້ມັນປິດເຄື່ອງເນາະ. ເຊິ່ງຢູ່ໃນນີ້ເຮົາຈະບໍ່ໄດ້ໃສ່ເປັນຫົວໜ່ວຍ ເປັນຊົ່ວໂມງ, ບໍ່ໄດ້ໃສ່ເປັນນາທີ, ເຮົາຈະໃສ່ເປັນ ທີ່ເຮົາຈະຕ້ອງໃສ່ຄືວິນາທີເນາະ, ທ່ານຈະຕ້ອງໃສ່ເປັນວິນາທີເດີ. ແລ້ວຈະຮູ້ແນວໃດວ່າຖືກຈັກວິນາທີ? ແມ່ນທ່ານໄປໄລ່ເອງເນາະ. ຕົວຢ່າງທີ່ຂ້ອຍຮູ້ເນາະ, 1 ຊົ່ວໂມງນີ້ມັນຈະຢູ່ປະມານ ບໍ່ແມ່ນປະມານແຫຼະ ມັນຈະຢູ່ທີ່ 3600 ວິນາທີເນາະ. 1 ຊົ່ວໂມງເດ້ 3600 ວິນາທີ. ຖ້າ 30 ນາທີ ກໍເຄິ່ງໜຶ່ງເນາະ ກໍຈະເປັນ 1800 ວິນາທີ. 2 ຊົ່ວໂມງເພີ່ມຂຶ້ນທາງນັ້ນກໍຈະເປັນປະມານ ຄືຈະແມ່ນ 7200 ນີ້ແຫຼະເນາະ, 7200 ວິເນາະ, 2 ຊົ່ວໂມງນັບຈາກນີ້ໄປ, ນັບຈາກເວລາທີ່ເຮົາຈະສັ່ງມັນປິດເຄື່ອງເນາະ. ສະນັ້ນຕົວຢ່າງ ຂ້ອຍຈະໃສ່ເວລາ 1 ຊົ່ວໂມງເນາະ ກໍຄືເທົ່າກັບ 3600 ວິນາທີ. ປ້ອນ 3600 ແລ້ວກໍກົດເອັນເຕີເລີຍເນາະ. ມັນຈະເຕືອນຂຶ້ນມາບອກວ່າເຮົາຈະປິດເຄື່ອງຄອມພິວເຕີໃນ 60 ນາທີ ກໍຄື 1 ຊົ່ວໂມງເນາະ. ແລ້ວກໍຫຼັງຈາກນັ້ນກໍແລ້ວເນາະ. ທ່ານຈະໄປເປີດເພງ ເປີດແມ່ນຫຍັງໄວ້ກໍແລ້ວແຕ່, ເປີດໂປຣແກຣມຫຍັງໄວ້ກໍສຸດແລ້ວແຕ່. ຫຼັງຈາກນັ້ນຮອດເວລາທີ່ມັນຈະປິດເຄື່ອງແລ້ວ, ຄອມພິວເຕີເຮົາຈະໄປປິດໂປຣແກຣມຕ່າງໆໃຫ້ເຮົາເອງ ແລ້ວກໍທຳການປິດເຄື່ອງດ້ວຍຕົວມັນເອງເນາະ. ເຫັນບໍ່? ວິທີນີ້ງ່າຍໆເນາະ, ຜູ້ໃດກໍເຮັດໄດ້ເນາະ ຖ້າຕິດຕາມທັນ. ຫວັງວ່າຄລິບນີ້ຄົງຈະເປັນປະໂຫຍດແກ່ທ່ານຜູ້ຊົມບໍ່ຫຼາຍກໍໜ້ອຍເນາະ. ຜິດພາດປະການໃດຂໍໂທດຂໍອະໄພ. ຖ້າຄລິບນີ້ມີປະໂຫຍດ ຢ່າລືມກົດໄລກົດແຊ ແລະ ຢ່າລືມກົດຕິດຕາມຊ່ອງໄອທີສາລະຂອງເຮົາດ້ວຍ. ສຳລັບຄລິບນີ້ມີແຕ່ເທົ່ານີ້, ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.